ຮາກຖານຊາວໜຸ່ມກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບເມືອງ ໂດຍໃຫ້ກຽດເປັນປະທານຂອງສະຫາຍພັນໂທ ຂາວພອນ ສຸກຂະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ສະຫາຍ ສີຍາ ໄຊຍະວົງ ຮອງເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງ, ສະຫາຍພັນໂທ ທອງເຈນ ມະຫາພົນ ຄະນະປະຈຳຊາວໜຸ່ມເມືອງ, ເລຂາຊາວໜຸ່ມຮາກຖານ ປກສ ເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການ, ຄະນະກຳມະການຂັ້ນເມືອງ, ເລຂາໜ່ວຍຊາວໜຸ່ມຂຶ້ນກັບຮາກຖານ, ຕະຫຼອດຮອດສະມາຊິກຊາວໜຸ່ມທົ່ວກອງບັນຊາການດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ທອງເຈນ ມະຫາພົນ ຄະນະປະຈຳຊາວໜຸ່ມເມືອງ, ເລຂາຊາວໜຸ່ມຮາກຖານ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໃຫ້ຮູ້ວ່າ ຮາກຖານຊາວໜຸ່ມ ປກສ ເມືອງ ແມ່ນຮາກຖານໜຶ່ງທີ່ມີສາຍຕັ້ງຂຶ້ນກັບຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງ ແລະ ສາຍຂວາງຂຶ້ນກັບຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງ, ຕັ້ງຢູ່ໃຈກາງເມືອງປະທຸມພອນ, ມີສາມໜ່ວຍຂຶ້ນກັບ ຈຳນວນສະມາຊິກຊາວໜຸ່ມທັງໝົດ 82 ສະຫາຍ, ຍິງ 14 ສະຫາຍ, ສະມາຊິກພັກ 70 ສະຫາຍ, ຍິງ 12 ສະຫາຍ, ສຳຮອງໜຶ່ງສະຫາຍ, ລະດັບວິຊາສະເພາະປະລິນຍາຕີສາຍຕຳຫຼວດມີຫົກສະຫາຍ, ຍິງໜຶ່ງສະຫາຍ, ປະລິນຍາຕີສາຍອື່ນມີ 11 ສະຫາຍ, ຍິງໜຶ່ງສະຫາຍ, ຊັ້ນສູງສາຍຕຳຫຼວດ 14 ສະຫາຍ, ຍິງໜຶ່ງສະຫາຍ, ຊັ້ນສູງສາຍອື່ນຫົກສະຫາຍ, ຍິງສອງສະຫາຍ, ສາຍຕຳຫຼວດ 12 ສະຫາຍ, ຍິງສາມສະຫາຍ, ຊັ້ນຕົ້ນສາຍຕຳຫຼວດ 30 ສະຫາຍ, ຍິງຫ້າສະຫາຍ, ລະດັບທິດສະດີອະນຸປະລິນຍາໜຶ່ງສະຫາຍ, ຊັ້ນຕົ້ນ ແລະ ບຳລຸງ 32 ສະຫາຍ, ຍິງເຈັດສະຫາຍ. ຮາກຖານຊາວໜຸ່ມ ປກສ ເມືອງ ຍາມໃດກໍໄດ້ເອົາໃຈໃສ່ຕໍ່ການຝຶກອົບຮົມການເມືອງແນວຄິດ ໃຫ້ບັນດາສະມາຊິກຊາວໜຸ່ມ ເປັນຕົ້ນແມ່ນ ການຈັດຕັ້ງນຳພາເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເວົ້າລວມເວົ້າສະເພາະ ກົດໝາຍຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ພ້ອມທັງປະຕິບັດມະຕິຄຳສັ່ງຕ່າງໆຂອງຂັ້ນເທິງ ເຊັ່ນ ເຜີຍແຜ່ກົດລະບຽບຂອງຊາວໜຸ່ມ, ຈັດຕັ້ງການເຊື່ອມຊຶມບົດແນະນຳເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ມູນເຊື້ອວັນສ້າງຕັ້ງຊາວໜຸ່ມຄົບຮອບ 68 ປີ, ຈັດຕັ້ງເຊື່ອມຊຶມບົດແນະນຳເລກທີ 333/ລຂ ວ່າດ້ວຍການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ໄດ້ເປີດຂະບວນການແຂ່ງຂັນສີ່ບຸກຢ່າງເປັນຂະບວນຟົດຟື້ນ. ສຳລັບການຈັດປະເພດສະມາຊິກຊາວໜຸ່ມທັງໝົດໃນທົ່ວຮາກຖານ ປກສ ເມືອງ, ຈຳນວນສະມາຊິກຊາວໜຸ່ມທັງໝົດ 82 ສະຫາຍ, ຍິງ 14 ສະຫາຍ, ສາມາດຈັດປະເພດໄດ້ດັ່ງນີ້: ປະເພດແຂງ 77 ສະຫາຍ, ຍິງ 14 ສະຫາຍ, ປະເພດກາງ ສີ່ສະຫາຍ, ຍິງ ສູນສະຫາຍ, ບໍ່ໄດ້ປະເມີນ ໜຶ່ງສະຫາຍ, ເຫດຜົນປິ່ນປົວຍາວນານ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມທັງໝົດກໍໄດ້ພ້ອມກັນປະກອບຄຳຄິດເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ຕາມທີ່ກຳນົດໄວ້ໃນວາລະຂອງກອງປະຊຸມ ເພື່ອເສີມຂະຫຍາຍດ້ານດີ ແລະ ແກ້ໄຂຈຸດອ່ອນຂໍ້ຄົງຄ້າງ. ຕອນທ້າຍກໍຍັງໄດ້ຮັບຟັງການໂອ້ລົມຈາກປະທານກອງປະຊຸມຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງວຽກງານຊາວໜຸ່ມໃນຕໍ່ໜ້າໃຫ້ໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ.